ຈະເລີນພອນ, ມື້ນີ້ພະອາຈານມາອັບເດດເລື່ອງຫ້ອງນ້ຳທີ່ຈະຕຽມໃນວັນງານເນາະ ຄືວັນທີ 9 ເດືອນ 5 ຊຶ່ງພະອາຈານມີງານພິທີຖວາຍດິນສ້າງວັດເນາະ ຫຼືວ່າຖວາຍທໍລະນີສົງ. ນີ້ເຈົ້າພາບຫ້ອງນ້ຳຂອງເຮົາ 10 ຫ້ອງ ກໍຕອນນີ້ກໍໄດ້ມາເກົ້າທ່ານລະ ຍັງເຫຼືອທ່ານສຸດທ້າຍ. ກໍວັນງານກໍພໍໃຊ້ໄດ້ເນາະ ແຕ່ຮ່ວມສ້າງຮ່ວມພັດທະນາຫ້ອງນ້ຳວັດໃໝ່ພະອາຈານເນາະ ວັດພະລິນສຸຈິດໂຕ ນີ້ໆ ສາທຸ ສາທຸ ກຳລັງບຸກເບີກ ກຳລັງເຮັດຄັກໆ ເຮັດບ່ອນສວດມົນ ຖືສິນ ປະຕິບັດທຳເດ້ ໃຫ້ອອກຕົນຍາດໂຍມໄດ້ມານັ່ງສະມາທິພາວະນາ ສວດມົນເນາະ. ນີ້ ເອົາລະ ອອກຕົນຍາດໂຍມເດີ ນີ້ ໃຫ້ໄດ້ເຫັນເນາະວ່າຄວາມຄືບໜ້າຂອງການສ້າງຫ້ອງນ້ຳນີ້ ຫຼືວ່າຍາດໂຍມທ່ານໃດຢາກຈະຮ່ວມເປັນເຈົ້າພາບຕາມກຳລັງຊັບກຳລັງສັດທາ ຫຼືວ່າ ໂອ້ ອາຈານ ບານປະຕູບານເທົ່າໃດ ຂ້ານ້ອຍຂໍຮ່ວມເປັນເຈົ້າພາບແດ່ ຍັງບໍ່ມີບານ ຍັງບໍ່ທັນໄດ້ມີເຈົ້າພາບບານປະຕູ ຫຼືວ່າປະຕູ ຂ້ານ້ອຍຂໍໄຂປະຕູເງິນປະຕູທອງນີ້. ເອົາ ສາທຸ ສາທຸເດີ.